ສະບາຍດີ, ຂ້າພະເຈົ້າຊື່ ຈີນາໂອ ຈາກມະຫາວິທະຍາໄລອິນເຈ. ມື້ນີ້ ຂ້າພະເຈົ້າຂໍອະທິບາຍກ່ຽວກັບການສອບເສັງທັກສະທາງດ້ານຄລີນິກ ໂອສຄີ ເປັນວິທີການປະເມີນການຝຶກປະຕິບັດຂອງນັກສຶກສາພະຍາບານ. ຕໍ່ໄປນີ້ແມ່ນຜົນໄດ້ຮັບການຮຽນຮູ້ໃນຊ່ວງທ້າຍຂອງການບັນລະຍາຍນີ້. ທ່ານຈະເຂົ້າໃຈກ່ຽວກັບການປະເມີນທັກສະການຝຶກປະຕິບັດຕົວຈິງ ແລະ ທ່ານສາມາດອະທິບາຍກ່ຽວກັບໂອສຄີ ລວມທັງປະຫວັດຄວາມເປັນມາ ແລະ ຄວາມໝາຍ ແລະ ທ່ານສາມາດອະທິບາຍຂໍ້ຄວນພິຈາລະນາພາກປະຕິບັດຕົວຈິງກ່ອນການສອບເສັງໂອສຄີ. ສຸດທ້າຍ, ທ່ານຍັງສາມາດອະທິບາຍເຖິງປະສິດທິພາບ ແລະ ຜົນປະໂຫຍດຂອງການສອບເສັງໂອສຄີ. ການພະຍາບານໃນຖານະວິຊາຝຶກປະຕິບັດຕົວຈິງ ຮຽກຮ້ອງໃຫ້ມີການພັດທະນາທັກສະດ້ານຄວາມຮູ້ລະດັບສູງ, ຄຸນຄ່າ ແລະ ພຶດຕິກຳດ້ານທັກສະ ແລະ ເຕັກໂນໂລຢີສຳລັບການດູແລຄົນເຈັບໃນທົ່ວສະຖານທີ່ຕ່າງໆ. ດັ່ງນັ້ນ, ໃນການສຶກສາພະຍາບານ, ການໄດ້ມາເຊິ່ງຄວາມຮູ້ພຽງຢ່າງດຽວແມ່ນບໍ່ພຽງພໍ. ການສຶກສາທີ່ເປັນມືອາຊີບລວມມີຂອບເຂດການຝຶກປະຕິບັດຕົວຈິງທີ່ນັກຮຽນຕ້ອງພັດທະນາຄວາມສາມາດໃນການດູແລຄົນເຈັບ ແລະ ຮຽນຮູ້ທີ່ຈະຄົ້ນຄິດຄ້າຍຄືກັບຜູ້ຊ່ຽວຊານ. ໂດຍຜ່ານການປະເມີນຜົນທາງຄລີນິກ, ຄູສອນດຳເນີນການຕັດສິນກ່ຽວກັບຄວາມສາມາດຂອງນັກສຶກສາ, ການປະຕິບັດຂອງພວກເຂົາໃນພາກປະຕິບັດຕົວຈິງ. ເບິ່ງສິ່ງນີ້, ນີ້ແມ່ນຫຍັງ? ແມ່ນແລ້ວ, ນີ້ແມ່ນຮູບພີລາມິດຂອງອີຢິບ. ນັກທິດສະດີຫຼາຍຄົນໄດ້ນຳໃຊ້ຮູບພີລາມິດເປັນການສົມທຽບເພື່ອສະແດງຄຳຄິດເຫັນຂອງພວກເຂົາ. ຮູບພີລາມິດຂອງມິເລີ ແມ່ນໂຄງຮ່າງແນວຄວາມຄິດທີ່ພັດທະນາໂດຍ ຈອດ ອີ ມິເລີ ໃນປີ 1990 ເພື່ອປະເມີນຄວາມສາມາດທາງດ້ານຄລີນິກໃນການສຶກສາວິຊາຊີບທາງການແພດ ແລະ ສາທາລະນະສຸກ. ຮູບພີລາມິດຂອງມິເລີ ນຳສະເໜີແນວທາງທີ່ມີໂຄງສ້າງໃນການປະເມີນຄວາມສາມາດທາງດ້ານຄລີນິກ ນັບຕັ້ງແຕ່ຄວາມຮູ້ຈົນໄປເຖິງການປະຕິບັດງານໃນສະຖານະການຕົວຈິງ. ຮູບພີລາມິດຂອງມິເລີ ກຳນົດສີ່ລະດັບຄວາມກ້າວໜ້າຂອງການຮຽນຮູ້ ແລະ ການປະຕິບັດ ເຊັ່ນ ຮັບຮູ້, ຮູ້ວິທີການ, ສະແດງວິທີການ ແລະ ປະຕິບັດ. ລະດັບຮູ້ ແລະ ຮູ້ວິທີການ ແມ່ນສຳລັບຄວາມຮູ້ ແລະ ການນຳໃຊ້ຄວາມຮູ້. ຖ້າສິ່ງເຫຼົ່ານີ້ແມ່ນສຳລັບການສອບເສັງທາງຄລີນິກ, ທ່ານສາມາດນຳໃຊ້ການຝຶກພາກປະຕິບັດ, ບົດຄວາມ ຫຼື ການສອບເສັງປາກເປົ່າ ແລະ ລະດັບສະແດງວິທີການ ແມ່ນສຳລັບການສາທິດ, ທ່ານສາມາດນຳໃຊ້ການສັງເກດ ໂອສຄີ ຫຼື SP ຄົນເຈັບມາດຕະຖານ ແລະ ລະດັບສຸດທ້າຍຂອງປະຕິບັດແມ່ນສຳລັບການປະຕິບັດຕົວຈິງ. ດັ່ງທີ່ທ່ານສາມາດທົດສອບກັບຄົນເຈັບຕົວຈິງ ຫຼື ຄົນເຈັບມາດຕະຖານ, ພວກເຮົາເອີ້ນວ່າ SP. ຂອບເຂດວຽກງານນີ້ເປັນປະໂຫຍດສຳລັບການຈັດການວິທີການສອນ ແລະ ເຄື່ອງມືປະເມີນຜົນໃຫ້ສອດຄ່ອງກັບລະດັບຄວາມສາມາດທາງດ້ານຄລີນິກທີ່ຄາດຫວັງ. ພວກເຮົາພາກັນມາເບິ່ງທີ່ຄຸນລັກສະນະຂອງການຝຶກປະຕິບັດທາງຄລີນິກ. ການຝຶກປະຕິບັດທາງຄລີນິກແມ່ນມີຄວາມສະຫຼັບຊັບຊ້ອນ ແລະ ເປັນແບບອົງລວມ. ການຝຶກປະຕິບັດທາງຄລີນິກລວມເອົາແນວຄວາມຄິດຂອງຄວາມຮູ້, ທັກສະ, ທັດສະນະຄະຕິ ແລະ ຄຸນຄ່າ. ໂດຍປະກອບມີຄວາມສາມາດທາງການພະຍາບານທີ່ຈຳເປັນຕ້ອງບັນລຸໂດຍຜ່ານການຝຶກປະຕິບັດທາງຄລີນິກ. ການປະເມີນຄວາມສາມາດທາງດ້ານຄລີນິກແມ່ນມີຄວາມຫຍຸ້ງຍາກຫຼາຍ. ຄວາມສາມາດປະກອບດ້ວຍການດູແລໂດຍເນັ້ນໃສ່ຄົນເຈັບເປັນສູນກາງ, ຄວາມປອດໄພຂອງການດູແລສຸຂະພາບ, ການປັບປຸງຄຸນນະພາບ, ການຄຸ້ມຄອງ ແລະ ຄວາມເປັນຜູ້ນຳ, ຄວາມຮັບຜິດຊອບ ແລະ ອື່ນໆ. ດັ່ງນັ້ນ, ການປະຕິບັດຈຶ່ງຮຽກຮ້ອງໃຫ້ມີວິທີການຫຼາຍຮູບແບບເພື່ອປະເມີນຜົນ. ຕໍ່ໄປນີ້, ຂ້າພະເຈົ້າຂໍແນະນຳການສອບເສັງ ໂອສຄີ, ລວມທັງປະຫວັດຄວາມເປັນມາ ແລະ ຄວາມໝາຍ. ກ່ຽວກັບປະຫວັດຄວາມເປັນມາ, ການສອບເສັງ ໂອສຄີ ໄດ້ຮັບການພັດທະນາໃນດັນດີ, ປະເທດສະກອດແລນ ໃນຕົ້ນຊຸມປີ 1970. ຫຼັງຈາກນັ້ນ ໄດ້ມີການນຳສະເໜີເຂົ້າສູ່ປະເທດສະຫະລັດອາເມລິກາໃນປີ 1975 ໂດຍສາດສະດາຈານ ຮາດເດນ ແລະ ເພື່ອນຮ່ວມງານຂອງເພິ່ນ. ຈຸດປະສົງຂອງການພັດທະນາໂອສຄີ ແມ່ນເພື່ອຫຼີກລ່ຽງຂໍ້ເສຍປຽບຫຼາຍຢ່າງຂອງການສອບເສັງທັກສະທາງຄລີນິກແບບດັ້ງເດີມ. ຫຼັງຈາກນັ້ນ, ນັກສຶກສາຈະໄດ້ຮັບການປະເມີນໂດຍການໝູນວຽນໄປສະຖານີຕ່າງໆຕາມລຳດັບ, ເຊັ່ນດຽວກັບຫ້ອງພັກຄົນເຈັບໃນໂຮງໝໍ. ຄຳສັບເຕັມຂອງໂອສຄີແມ່ນ ການສອບເສັງທາງທັກສະດ້ານຄລີນິກທີ່ມີໂຄງສ້າງຕາມຈຸດປະສົງ. ດັ່ງທີ່ທ່ານອາດຈະຄາດເດົາ, ໂອສຄີແມ່ນຄຳທີ່ປະກອບດ້ວຍຕົວອັກສອນທຳອິດຂອງແຕ່ລະຄຳສັບ. ພວກເຮົາມາເບິ່ງກັນທີ່ຄວາມໝາຍຂອງແຕ່ລະຄຳສັບ. ຄຳວ່າ ຈຸດປະສົງ ໝາຍຄວາມວ່ານັກສຶກສາທຸກຄົນໄດ້ຮັບການສອບເສັງຮູບແບບດຽວກັນ. ກ່າວອີກຢ່າງໜຶ່ງ, ນັກສຶກສາທຸກຄົນໄດ້ຮັບໂອກາດດຽວກັນເພື່ອໄດ້ຮັບການປະເມີນຢ່າງມີຈຸດປະສົງ. ເພື່ອປະຕິບັດສິ່ງນີ້, ສະຖານີຫຼາຍແຫ່ງແມ່ນໄດ້ຮັບສະຖານະການດຽວກັນ ແລະ ນັກສຶກສາຕ້ອງແກ້ໄຂບັນຫາດຽວກັນພາຍໃນເວລາທີ່ກຳນົດດຽວກັນ. ຢູ່ແຕ່ລະສະຖານີ, ນັກສຶກສາຈະໄດ້ຮັບຄຳແນະນຳຮ່ວມກັນ ແລະ ຄືກັນສຳລັບນັກສຶກສາແຕ່ລະຄົນ. ທ່ານເຂົ້າໃຈຫຼືບໍ່? ອັນດັບທີສອງ ແມ່ນໂຄງສ້າງ. ຄຳວ່າໂຄງສ້າງ ໝາຍຄວາມວ່າ ການສອບເສັງມີລັກສະນະເປັນລະບົບຫຼາຍຂຶ້ນ. ດັ່ງທີ່ຂ້າພະເຈົ້າໄດ້ກ່າວມາກ່ອນໜ້ານີ້, ການສອບເສັງໂອສຄີ ແມ່ນການປະເມີນຜົນດ້ວຍສະຖານີຕ່າງໆ, ເປັນການສອບເສັງທັກສະຫຼາຍໆດ້ານໃນເວລາດຽວກັນ ແລະ ແຕ່ລະທັກສະແມ່ນການສອບເສັງໃນສະຖານີທີ່ແຕກຕ່າງກັນ. ວິທີການໃຫ້ຄະແນນຂອງແຕ່ລະສະຖານີແມ່ນໄດ້ຮັບການກຳນົດໂຄງສ້າງ ແລະ ຜູ້ກວດສອບມີລາຍການກວດທີ່ມີມາດຕະຖານສຳລັບການໃຫ້ຄະແນນ. ເພື່ອບັນລຸຈຸດປະສົງໃນການປະເມີນຄວາມສາມາດ, ທັກສະ ຫຼື ຂັ້ນຕອນທາງຄລີນິກ ແມ່ນຈະຖືກແບ່ງອອກເປັນອົງປະກອບຕ່າງໆໃນລັກສະນະທີ່ເປັນລະບົບຫຼາຍຂຶ້ນ. ອັນດັບທີສາມ ຄລີນິກ. ຄຳວ່າຄລີນິກ ໝາຍຄວາມວ່າ ຜູ້ກວດສອບທັກສະຂອງນັກສຶກສາໃນສະຖານະການທາງຄລີນິກ. ນັກສຶກສາຈະຕ້ອງສາທິດທັກສະຂອງພວກເຂົາ, ບໍ່ແມ່ນພຽງແຕ່ອະທິບາຍທິດສະດີເທົ່ານັ້ນ. ຍົກຕົວຢ່າງ, ທັກສະພາກປະຕິບັດ ເຊັ່ນ ການກວດກະຈົກຕາດ້ານໜ້າ. ພວກເຮົາສາມາດໃຊ້ຫຸ່ນຈຳລອງສຳລັບການຝຶກປະຕິບັດເຕັກນິກດັ່ງກ່າວ. ສຳລັບຕົວຢ່າງອື່ນ, ທັກສະການສື່ສານ ສາມາດໄດ້ຮັບການປະເມີນໃນຂະນະທີ່ສອບຖາມປະຫວັດຄົນເຈັບ. ໃນກໍລະນີນີ້, ພວກເຮົາສາມາດໃຊ້ຄົນເຈັບມາດຕະຖານສຳລັບການສອບຖາມປະຫວັດ ຫຼື ການສື່ສານທີ່ມີປະສິດທິພາບ. ສຸດທ້າຍແມ່ນການສອບເສັງ. ຄຳວ່າ ການສອບເສັງ ໝາຍຄວາມວ່າ ຂະບວນການທົດສອບຄວາມສາມາດ ຫຼື ຄວາມຮູ້. ນັກສຶກສາຈະຕ້ອງສາທິດໃຫ້ເຫັນ ບໍ່ພຽງແຕ່ສິ່ງທີ່ພວກເຂົາຮູ້ເທົ່ານັ້ນ, ແຕ່ຕ້ອງຮູ້ວິທີປະຕິບັດທັກສະທາງຄລີນິກອີກດ້ວຍ. ວຽກງານທີ່ຈະຕ້ອງປະຕິບັດ ແລະ ຄຳຖາມທີ່ຖາມແມ່ນຄືກັນສຳລັບນັກສຶກສາທຸກຄົນ, ດ້ວຍຄະແນນທີ່ໄດ້ຈັດສັນໃຫ້ສຳລັບການປະຕິບັດງານ ຫຼື ຄຳຕອບທີ່ຖືກຕ້ອງ, ອີງຕາມລະບົບການໃຫ້ຄະແນນໂດຍລະອຽດທີ່ໄດ້ກຳນົດໄວ້ ພ້ອມດ້ວຍລາຍການກວດ. ການສອບເສັງໂອສຄີ ຈະໄດ້ຮັບການປະເມີນໃນຫ້ອງທົດລອງທາງຄລີນິກ. ດັ່ງທີ່ໄດ້ກ່າວມາຂ້າງເທິງ, ນັກສຶກສາຈະໝູນວຽນໄປສະຖານີຕ່າງໆ ເພື່ອເຮັດສຳເລັດກິດຈະກຳການປະຕິບັດທັກສະຢູ່ແຕ່ລະສະຖານີທີ່ຈະໄດ້ຮັບການປະເມີນ. ຮູບນີ້ສະແດງໃຫ້ເຫັນສະຖານທີ່ສອບເສັງໂອສຄີຂອງມະຫາວິທະຍາໄລອິນເຈ ເຊິ່ງປະກອບມີຫຼາຍຫ້ອງ, ໂດຍເອີ້ນວ່າສະຖານີສອບເສັງ. ນັກສຶກສາກຳລັງລໍຖ້າຢູ່ໜ້າປະຕູ. ຈາກນັ້ນ, ປະຕິບັດທັກສະທີ່ນຳສະເໜີໂດຍແຕ່ລະສະຖານີ, ໄດ້ຮັບການປະເມີນ ແລະ ຍ້າຍໄປຫ້ອງຕໍ່ໄປໃນເວລາດຽວກັນ. ຂ້າພະເຈົ້າຂໍອະທິບາຍກ່ຽວກັບຂໍ້ຄວນພິຈາລະນາພາກປະຕິບັດຕົວຈິງກ່ອນການສອບເສັງໂອສຄີ. ເມື່ອທ່ານກະກຽມການສອບເສັງໂອສຄີ, ກະລຸນາພິຈາລະນາເຖິງສະຖານີ, ລາຍການກວດ, ການຝຶກອົບຮົມຜູ້ກວດສອບ ແລະ ຄົນເຈັບມາດຕະຖານ SP ແລະ ອຸປະກອນ. ທຳອິດແມ່ນສະຖານີ, ຈຳນວນສະຖານີ ແລະ ໄລຍະເວລາຂອງແຕ່ລະສະຖານີອາດຈະແຕກຕ່າງກັນໄປຕາມຈຸດປະສົງຂອງການສອບເສັງ. ຊັບພະຍາກອນ ແລະ ລະດັບຂອງຜູ້ຮຽນຮູ້. ແຕ່ເຖິງຢ່າງໃດກໍຕາມ, ກໍຍັງມີຄຳແນະນຳທີ່ຍອມຮັບໂດຍທົ່ວໄປ ແລະ ການປະຕິບັດທີ່ດີທີ່ສຸດ. ຮູບແບບການສອບເສັງໂອສຄີປົກກະຕິແມ່ນມີຄືດັ່ງນີ້. ໂດຍປົກກະຕິຈະມີການກຳນົດ 10 ຫາ 20 ສະຖານີ ແລະ ແຕ່ລະສະຖານີແມ່ນໃຊ້ເວລາພາຍໃນ 5 ຫາ 10 ນາທີ ແລະ ຄວນພິຈາລະນາສະຖານີພັກຜ່ອນຫຼາຍກວ່າ 12 ສະຖານີ. ຄວນໃຫ້ໜຶ່ງ ຫຼື ສອງສະຖານີພັກຜ່ອນ. ປົກກະຕິແລ້ວ, ຮອບວຽນທີ່ເໝາະສົມໃນການພັກຜ່ອນໜຶ່ງຄັ້ງແມ່ນ 40 ນາທີ ແລະ ເວລາທັງໝົດທີ່ເໝາະສົມແມ່ນຕັ້ງແຕ່ 2 ຫາ 3 ຊົ່ວໂມງ. ຮູບພາບນີ້ສະແດງໃຫ້ເຫັນ 12 ສະຖານີ, ເຊິ່ງຖືກແບ່ງອອກເປັນ 16 ພາກສ່ວນທັງໝົດ. ໃນຈຳນວນ 12 ສະຖານີແມ່ນປະກອບມີສອງພື້ນທີ່ກະກຽມ ແລະ ສອງພື້ນທີ່ພັກຜ່ອນ. ຮູບພາບອື່ນສະແດງໃຫ້ເຫັນ 14 ສະຖານີທີ່ໄດ້ຮັບການອອກແບບໃຫ້ມີການພັກຜ່ອນຫຼັງຈາກສະຖານີທີ 3 ແລະ ພັກຜ່ອນຫຼັງຈາກສະຖານີທີ 10. ນີ້ແມ່ນຄຳແນະນຳກ່ຽວກັບໄລຍະເວລາຂອງສະຖານີ. ສະຖານີມັກຈະໄດ້ຮັບການຈັດລຽງໃຫ້ສອດຄ່ອງກັບລາຍວິຊາທາງຄລີນິກ. ໃນຕົວຈິງແລ້ວປະກອບມີປະມານ 12 ຫາ 16 ສະຖານີ, ໂດຍແຕ່ລະສະຖານີໃຊ້ເວລາປະມານ 7 ນາທີ ແມ່ນເລື່ອງປົກກະຕິ. ເມື່ອທ່ານເຫັນຕາຕະລາງນີ້, ສະຖານີ 5 ນາທີແມ່ນເໝາະສົມສຳລັບທັກສະແບບສຸ່ມ, ຍົກຕົວຢ່າງ, ການລ້າງມື, ການວັດແທກຄວາມດັນເລືອດ ຫຼື ການສອບຖາມປະຫວັດທົ່ວໄປ. ສິ່ງເຫຼົ່ານີ້ແມ່ນເຕັກໂນໂລຢີທີ່ມີຄວາມຫຍຸ້ງຍາກຕ່ຳກວ່າ. ສະຖານີ 7 ຫາ 9 ນາທີ ອະນຸຍາດໃຫ້ກຳນົດທັກສະທີ່ມີຄວາມຊັບຊ້ອນເລັກນ້ອຍ, ຍົກຕົວຢ່າງ, ການສື່ສານ ຫຼື ການຕີຄວາມໝາຍຂອງອາການ. ສະຖານີ 10 ນາທີແມ່ນດີທີ່ສຸດສຳລັບທັກສະທີ່ລວມເຂົ້າກັນ, ຍົກຕົວຢ່າງ, ການສອບຖາມປະຫວັດ ແລະ ການໃຫ້ຄຳປຶກສາ ຫຼື ການກວດຮ່າງກາຍ ແລະ ການວິນິດໄສທີ່ແຕກຕ່າງກັນ. ໃນການສອບເສັງໂອສຄີ ເປັນສິ່ງທີ່ສຳຄັນຫຼາຍທີ່ຈະຕ້ອງຮັກສາເວລາ, ເນື່ອງຈາກວ່າຫຼາຍສະຖານີຮຽກຮ້ອງໃຫ້ນັກສຶກສາຈຳນວນຫຼາຍຕ້ອງໝູນວຽນໃນເວລາດຽວກັນ. ດັ່ງນັ້ນ, ໂປຣແກຣມຈັບເວລາແບບອີເລັກໂທຣນິກແມ່ນທາງເລືອກທີ່ເໝາະສົມທີ່ສຸດ. ແຕ່ວ່າໂມງຈັບເວລາທີ່ເຊື່ອຖືໄດ້ ແລະ ກະດິ່ງບອກເວລາແບບມີສຽງ ກໍເປັນທາງເລືອກທີ່ຍອມຮັບໄດ້. ເຊິ່ງເປັນສິ່ງທີ່ສຳຄັນທີ່ຈະຕ້ອງຮັບປະກັນວ່ານັກສຶກສາ ແລະ ຜູ້ກວດສອບທຸກຄົນສາມາດໄດ້ຍິນສຽງກະດິ່ງ ເພື່ອໃຫ້ນັກສຶກສາຍ້າຍໄປສະຖານີຕໍ່ໄປຢ່າງວ່ອງໄວ. ຕໍ່ໄປແມ່ນລາຍການກວດ. ນັກສຶກສາຈະໄດ້ຮັບການປະເມີນຕາມລາຍການກວດ. ລາຍການກວດແມ່ນຮູບແບບສຳລັບການໃຫ້ຄະແນນການປະຕິບັດທັກສະຂອງນັກສຶກສາ, ຈຶ່ງເປັນສິ່ງທີ່ສຳຄັນທີ່ຈະຕ້ອງທົບທວນຂັ້ນຕອນ ຫຼື ຄວາມສາມາດເພື່ອເຂົ້າໃຈບາດກ້າວຂອງຂັ້ນຕອນ ແລະ ອົງປະກອບທີ່ສຳຄັນຂອງການປະຕິບັດທັກສະຂອງພວກເຂົາ. ຜູ້ກວດສອບຄວນພັດທະນາ ແລະ ນຳໃຊ້ລາຍການກວດຕາມລຳດັບດັ່ງຕໍ່ໄປນີ້. ຂັ້ນຕອນສຳລັບການພັດທະນາລາຍການກວດແມ່ນມີດັ່ງນີ້. ຂັ້ນຕອນທຳອິດ ໃຫ້ລະບຸແຕ່ລະຂັ້ນຕອນ ຫຼື ການກະທຳທີ່ຈະສາທິດໃຫ້ຖືກຕ້ອງຕາມລຳດັບ. ຂັ້ນຕອນທີ 2 ເພີ່ມເຂົ້າໃນລາຍການຂໍ້ຜິດພາດສະເພາະທີ່ນັກສຶກສາປະຕິບັດເລື້ອຍໆ ແລະ ແຈ້ງໃຫ້ຜູ້ກວດສອບສັງເກດເບິ່ງພວກເຂົາ. ຂັ້ນຕອນທີ 3 ພັດທະນາລາຍການໃນຮູບແບບເພື່ອເບິ່ງຂັ້ນຕອນ ຫຼື ການກະທຳທັງໝົດທີ່ປະຕິບັດຕາມລຳດັບທີ່ຖືກຕ້ອງ. ເມື່ອສ້າງໄດ້ລາຍການຂຶ້ນແລ້ວ, ທ່ານຈະຕ້ອງສ້າງພື້ນທີ່ເພື່ອສາມາດກວດສອບໄດ້, ເຊິ່ງຕ້ອງຢູ່ໃນສອງຂັ້ນຕອນເທົ່ານັ້ນ, ເຊັ່ນ ປະຕິບັດ ແລະ ບໍ່ໄດ້ປະຕິບັດ. ຖ້າໄດ້ຮັບການປະເມີນໃນລະດັບໄລເຄິດແບບ 3 ຫຼື 5 ຈຸດ, ອາດຈະລວມເອົາການຕັດສິນໃຈແບບອັດຕະວິໄສຂອງຜູ້ກວດສອບເຂົ້ານຳ, ດັ່ງນັ້ນ ໃຫ້ປະເມີນເປັນ OX ປະຕິບັດ ຫຼື ບໍ່ໄດ້ປະຕິບັດ ຖ້າເປັນໄປໄດ້. ການສອບເສັງໂອສຄີ ຮຽກຮ້ອງໃຫ້ມີຜູ້ກວດສອບຈຳນວນຫຼວງຫຼາຍ. ເຖິງຢ່າງໃດກໍຕາມ, ຄວາມແຕກຕ່າງລະຫວ່າງຜູ້ກວດສອບ ສາມາດຫຼຸດຜ່ອນຄວາມຍຸຕິທຳ ແລະ ຄວາມໜ້າເຊື່ອຖືຂອງການສອບເສັງໂອສຄີ. ດັ່ງນັ້ນ, ພວກເຮົາຈຳເປັນຕ້ອງນຳໃຊ້ຊັບພະຍາກອນເປັນຈຳນວນຫຼວງຫຼາຍເຂົ້າໃນການຝຶກອົບຮົມແບບຈຳລອງຂຶ້ນ. ຖ້າຜູ້ກວດສອບຫຼາຍຄົນປະເມີນລາຍການດຽວກັນ, ພວກເຂົາຕ້ອງໄດ້ຮັບການຝຶກອົບຮົມລ່ວງໜ້າ ເພື່ອຮັບປະກັນຄວາມຖືກຕ້ອງຂອງການປະເມີນແຕ່ລະລາຍການ. ບົດບາດຂອງຜູ້ກວດສອບແມ່ນມີດັ່ງນີ້: ແມ່ນການປະເມີນ, ບໍ່ແມ່ນການສອນ. ຜູ້ປະເມີນຢາກຊີ້ໃຫ້ເຫັນ ແລະ ສອນນັກສຶກສາເມື່ອພວກເຂົາເຫັນວ່ານັກສຶກສາປະພຶດຕົນເອງບໍ່ຖືກຕ້ອງ. ເຖິງຢ່າງໃດກໍຕາມ, ໃນເວລາທີ່ປະເມີນຜົນ, ຜູ້ກວດສອບຄວນດຳເນີນການປະເມີນເທົ່ານັ້ນ. ພວກເຂົາຕ້ອງຍຶດໝັ້ນກັບລາຍການກວດ, ການໃຫ້ຄະແນນ ແລະ ປະເມີນວ່າການປະຕິບັດທັກສະຂອງນັກສຶກສາໄດ້ຮັບການປະຕິບັດຢ່າງຖືກຕ້ອງຫຼືບໍ່. ພະຍາບານທາງຄລີນິກ ແລະ ຄູສອນອື່ນໆ ຈະຕ້ອງໄດ້ຮັບການແຈ້ງເຕືອນລ່ວງໜ້າ ເພື່ອໃຫ້ພວກເຂົາສາມາດເຂົ້າຮ່ວມ ແລະ ປະຕິບັດບົດບາດສຳຄັນຂອງຜູ້ປະເມີນໃນແຕ່ລະສະຖານີ ແລະ ພວກເຂົາຕ້ອງຮັກສາຕາຕະລາງເວລາທັງໝົດ. ສຸດທ້າຍແຕ່ບໍ່ທ້າຍສຸດ, ໃຫ້ຄວາມເຄົາລົບຕໍ່ບົດບາດຂອງຄົນເຈັບມາດຕະຖານ. ຄົນເຈັບມາດຕະຖານສ່ວນໃຫຍ່ບໍ່ແມ່ນບຸກຄະລາກອນທາງການແພດ, ແຕ່ແມ່ນນັກສະແດງ ຫຼື ຄົນທຳມະດາ. ດັ່ງນັ້ນ, ພວກເຂົາຄວນສະແດງຄວາມຂອບໃຈ ແລະ ຄວາມເຄົາລົບຕໍ່ການປະກອບສ່ວນດັ່ງກ່າວ. ຄົນເຈັບມາດຕະຖານແມ່ນຜູ້ທີ່ໄດ້ຮັບການກວດກາ ແລະ ຝຶກອົບຮົມຢ່າງລະມັດລະວັງເພື່ອອະທິບາຍໃນລັກສະນະມາດຕະຖານ, ເພື່ອສະແດງອາການຂອງພະຍາດທີ່ຈະຕ້ອງໄດ້ຮຽນຮູ້. ບໍ່ວ່າຈະເປັນຄົນເຈັບຕົວຈິງ, ຄົນທຳມະດາ ຫຼື ນັກຮຽນສາຍການສະແດງ ໃນລັກສະນະທີ່ບໍ່ປ່ຽນແປງ. ໜຶ່ງໃນບັນຫາສຳຄັນທີ່ສາມາດເສີມຂະຫຍາຍເພື່ອປັບປຸງຄວາມໜ້າເຊື່ອຖືຂອງການສອບເສັງໂອສຄີ ແມ່ນບົດບາດ ແລະ ການຝຶກອົບຮົມຂອງຄົນເຈັບມາດຕະຖານ. ການຝຶກອົບຮົມ ແລະ ຕິດຕາມຄົນເຈັບມາດຕະຖານ ແມ່ນມີຄວາມສຳຄັນຕໍ່ການຮັບປະກັນການປະຕິບັດທັກສະທີ່ສອດຄ່ອງ, ເປັນປັດໄຈສຳຄັນຕໍ່ຄວາມໜ້າເຊື່ອຖືຂອງການສອບເສັງທາງຄລີນິກ. ດັ່ງນັ້ນ, ຈະຕ້ອງມີການຄັດເລືອກຜູ້ສະແດງ ຫຼື ຄົນທຳມະດາທີ່ມີທັກສະການສະແດງ ແລະ ຝຶກອົບຮົມຢ່າງດີ ເພື່ອຕອບສະໜອງຕໍ່ພະຍາດດຽວກັນໃນລັກສະນະດຽວກັນ, ສະໜອງຂໍ້ມູນລາຍລະອຽດກ່ຽວກັບຄົນເຈັບ ແລະ ປັບປຸງຂໍ້ມູນຢ່າງເປັນປະຈຳ ສຳລັບການພັດທະນາກໍລະນີຕົວຢ່າງ ແລະ ການປັບປຸງໃໝ່. ກ່ຽວກັບບົດບາດ ແລະ ການຝຶກອົບຮົມຄົນເຈັບມາດຕະຖານ, ຜູ້ທີ່ສະແດງໃນບົດບາດຄົນເຈັບຕ້ອງການການຝຶກອົບຮົມທີ່ຖືກຕ້ອງ ເພື່ອຮັກສາຄວາມຖືກຕ້ອງ ແລະ ຄວາມສອດຄ່ອງໃນການເວົ້າ ແລະ ການປະພຶດ. ຄາດວ່າຕ້ອງມີການຝຶກອົບຮົມ 10 ຊົ່ວໂມງຕໍ່ກໍລະນີຕົວຢ່າງ. ເພື່ອຄວາມເປັນລະບຽບໃນການປະຕິບັດການສອບເສັງໂອສຄີ, ຄວນມີການກວດສອບລາຍລະອຽດທັງໝົດຂອງການກະກຽມພາກປະຕິບັດຕົວຈິງລ່ວງໜ້າ, ເຊິ່ງມັນມີຄວາມສຳຄັນຫຼາຍທີ່ຈະພະຍາຍາມຮັບປະກັນວ່ານັກສຶກສາໄດ້ຮັບການກວດກາທີ່ພຽງພໍ. ໂດຍສະເພາະລາຍລະອຽດຂອງອຸປະກອນແມ່ນມີຄວາມສຳຄັນສຳລັບການກະກຽມໃຫ້ພ້ອມໃນແຕ່ລະສະຖານີ. ກະກຽມເພື່ອກວດເບິ່ງຮອບວຽນກ່ອນມື້ສອບເສັງໂອສຄີໃນໜຶ່ງມື້ ແລະ ກວດເບິ່ງວ່າອຸປະກອນທັງໝົດໄດ້ຮັບການຈັດວາງຢ່າງຖືກຕ້ອງ. ອຸປະກອນທັງໝົດຕ້ອງມີປ້າຍຊີ້ບອກຫ້ອງຮຽນສຳລັບນັກສຶກສາ, ຄົນເຈັບ ແລະ ການສອບເສັງ. ດັ່ງນັ້ນ, ສິ່ງນີ້ຈຶ່ງເປັນປະໂຫຍດຫຼາຍເພື່ອອຳນວຍຄວາມສະດວກສະບາຍໃຫ້ແກ່ບຸກຄົນທີ່ບໍ່ຄຸ້ນເຄີຍກັບສະຖານທີ່ເພື່ອຊອກຫາທາງໄປ. ທຸກໆສະຖານີຕ້ອງໝາຍເລກດ້ວຍປ້າຍຂະໜາດໃຫຍ່ ເພື່ອນັກສຶກສາສາມາດຕິດຕາມຮອບວຽນໄດ້ຢ່າງສຳເລັດຜົນ. ເມື່ອການສອບເສັງໂອສຄີສຳເລັດແລ້ວ, ກະລຸນາເກັບເອົາໃບຄະແນນ ແລະ ພິຈາລະນາບຸກຄົນ, ລວມທັງນັກສຶກສາ, ຄົນເຈັບມາດຕະຖານ ແລະ ພະນັກງານ ແລະ ກະກຽມຈົດໝາຍຂອບໃຈ. ການເກັບກຳໃບຄະແນນຄວນໄດ້ຮັບການຈັດຕັ້ງຢ່າງລະມັດລະວັງ, ເນື່ອງຈາກໃບຄະແນນທີ່ຂາດຫາຍໄປສາມາດເປັນອັນຕະລາຍຕໍ່ຄະແນນລວມຂອງນັກສຶກສາ. ນອກຈາກນີ້ຈະຕ້ອງກວດເບິ່ງຄວາມສົມບູນຂອງການໃຫ້ຄະແນນອີກດ້ວຍ ແລະ ມອບໃຫ້ຜູ້ກວດສອບ ກວດຄືນເບິ່ງວ່າພວກເຂົາໄດ້ສຳເລັດການຕື່ມຄະແນນໃສ່ໃບຄະແນນກ່ອນອອກຈາກຫ້ອງສອບເສັງແລ້ວບໍ່. ຫຼັງຈາກການສອບເສັງໂອສຄີ, ຜູ້ເຂົ້າຮ່ວມທຸກຄົນອາດຈະມີຄວາມອິດເມື່ອຍ, ດັ່ງນັ້ນ ການດູແລເອົາໃຈໃສ່ແຕ່ລະບຸກຄົນຈຶ່ງມີຄວາມສຳຄັນ. ສຳລັບການຮັບນັກສຶກສາ, ຄວນມີການຈັດຕັ້ງລະບົບເພື່ອຮັບປະກັນໃຫ້ຄົນເຈັບມີການນຳສົ່ງກັບບ້ານ, ເຊິ່ງນີ້ຈະເປັນແນວທາງທີ່ດີ. ສຳລັບຄົນເຈັບມາດຕະຖານ, ແມ່ນຕ້ອງຮັບປະກັນວ່າຄົນເຈັບມາດຕະຖານນັ້ນໄດ້ຮັບຄ່າຈ້າງ ແລະ ຊຸກຍູ້ໃຫ້ພວກເຂົາເຂົ້າຮ່ວມການສອບເສັງອີກຄັ້ງໃນອະນາຄົດ. ສຳລັບພະນັກງານ, ຈະເປັນການດີທີ່ໄດ້ຈັດຕັ້ງເປັນລະບົບ ເພື່ອອຳນວຍຄວາມສະດວກສຳລັບພະນັກງານໃນການທຳຄວາມສະອາດພາຍຫຼັງການສອບເສັງ ແລະ ຖ້າພວກເຂົາທຳຄວາມສະອາດນອກຊົ່ວໂມງວຽກປົກກະຕິ, ພວກເຂົາຄວນຈະໄດ້ຮັບເງິນອຸດໜູນໃນການເຮັດວຽກລ່ວງເວລາ. ຄົນເຈັບມາດຕະຖານ, ພະນັກງານ, ຜູ້ກວດສອບ ແລະ ຜູ້ຊ່ວຍ ແມ່ນມີແນວໂນ້ມທີ່ຈະກັບມາເຮັດວຽກຄືນໃໝ່ ເມື່ອການປະກອບສ່ວນຂອງພວກເຂົາໃນຂະບວນການກວດກາໄດ້ຮັບການຍອມຮັບ. ດັ່ງນັ້ນ, ຈຶ່ງເປັນການດີກວ່າທີ່ຈະສົ່ງເປັນຈົດໝາຍຂອບໃຈໃຫ້ແຕ່ລະບຸກຄົນ. ຈົດໝາຍຂອບໃຈອາດຈະເລີ່ມຕົ້ນດ້ວຍ ຂອບໃຈສຳລັບການເຂົ້າຮ່ວມຂອງທ່ານ. ການດຳເນີນງານໃນມື້ນີ້ອາດຈະບໍ່ສຳເລັດຖ້າປາສະຈາກການມີສ່ວນຮ່ວມຂອງທ່ານຢ່າງແທ້ຈິງ. ຈາກນີ້ໄປ, ພວກເຮົາພາກັນມາສົນທະນາກ່ຽວກັບປະສິດທິພາບ ແລະ ຜົນປະໂຫຍດຂອງການສອບເສັງໂອສຄີ. ພວກເຮົາລອງຄົ້ນຄິດເຖິງຂັ້ນຕອນທີ່ພວກເຮົາຈຳເປັນຕ້ອງປະຕິບັດ ເພື່ອປັບປຸງຄວາມໜ້າເຊື່ອຖື ແລະ ຄວາມຖືກຕ້ອງຂອງການສອບເສັງໂອສຄີ ແລະ ຂໍ້ຄວນພິຈາລະນາພາກປະຕິບັດຕົວຈິງພາຍຫຼັງການສອບເສັງໂອສຄີແມ່ນຫຍັງ? ນອກຈາກນັ້ນ, ຂ້າພະເຈົ້າຈະນຳສະເໜີກ່ຽວກັບຜົນປະໂຫຍດ ແລະ ຂໍ້ຈຳກັດຂອງການສອບເສັງໂອສຄີ ແລະ ບົດສະຫຼຸບ. ທ່ານໝໍ ສະຄວາດ ໄດ້ສະຫຼຸບຈຳນວນວິທີການເພື່ອເພີ່ມຄວາມໜ້າເຊື່ອຖື ແລະ ຄວາມຖືກຕ້ອງ. ເພື່ອເພີ່ມຄວາມໜ້າເຊື່ອຖືຂອງການສອບເສັງໂອສຄີ, ກ່ອນອື່ນໝົດ, ຜູ້ກວດສອບຄວນໄດ້ຮັບການຝຶກອົບຮົມດ້ວຍຄວາມລະມັດລະວັງ. ພວກເຂົາຄວນມີປະສົບການ ແລະ ມີຜູ້ປະເມີນຫຼາຍກວ່າໜຶ່ງຄົນ, ປົກກະຕິແມ່ນສອງຄົນ. ຕໍ່ໄປ, ກ່ຽວກັບສະຖານີ. ຈຳນວນສະຖານີທີ່ຫຼາຍຊ່ວຍໃຫ້ສາມາດເກັບຕົວຢ່າງໄດ້ຢ່າງກວ້າງຂວາງ, ຄອບຄຸມທຸກບັນຫາ ແລະ ວຽກງານການຮຽນຮູ້. ກຳນົດວຽກງານ ຫຼື ຄວາມທ້າທາຍພາຍໃນບັນຫາ ຫຼື ເງື່ອນໄຂທີ່ຄາດວ່າຈະໃຫ້ນັກສຶກສາສຳເລັດ. ບັນຫາທີ່ເກີດຂຶ້ນຈາກການສັງເກດຢ່າງເປັນທາງການ ແລະ ການວິເຄາະບັນຫາທີ່ສ້າງຂຶ້ນໂດຍກຸ່ມຜູ້ຊ່ຽວຊານ ຫຼື ວຽກງານທີ່ຈະຕ້ອງປະຕິບັດໂດຍນັກສຶກສານັ້ນ ຄວນໄດ້ຮັບການພັດທະນາ. ຄວນສ້າງແຜນກຳນົດຂຶ້ນ ເພື່ອເກັບຕົວຢ່າງລາຍການແບບລວມ, ຍົກຕົວຢ່າງ, ການເກັບກຳປະຫວັດ, ການສື່ສານ, ການຄຸ້ມຄອງ ແລະ ອື່ນໆ. ການໃຫ້ຄະແນນຄວນໄດ້ຮັບການຈັດມາດຕະຖານ ແລະ ໂດຍປົກກະຕິ ຜູ້ກວດຈະໃຊ້ລາຍການກວດ ເຖິງແມ່ນວ່າອາດຈະກາຍເປັນເລື່ອງເລັກນ້ອຍ ແລະ ການໃຫ້ຄະແນນຄວນມີໂຄງຮ່າງທີ່ມີໂຄງສ້າງ. ກ່ຽວກັບການປະເມີນຜົນ, ການສອບເສັງຂຽນຕ່າງຫາກ ແມ່ນເພີ່ມເຂົ້າໃນການປະຕິບັດທັກສະຢູ່ສະຖານີ. ຄວນມີການທົບທວນການປະເມີນຜົນເປັນໄລຍະ ເພື່ອຢັ້ງຢືນວ່າຍັງຄົງມີຄວາມຍຸຕິທຳ. ການສອບເສັງໂອສຄີມີຜົນປະໂຫຍດຫຼາຍຢ່າງ. ໂອສຄີແມ່ນວິທີການປະເມີນຜົນທີ່ອະນຸຍາດໃຫ້ຜູ້ກວດສອບສັງເກດ ແລະ ປະເມີນເຕັກໂນໂລຢີທາງຄລີນິກໂດຍກົງ. ຜູ້ກວດສອບສາມາດປະເມີນທັກສະທາງຄລີນິກຕ່າງໆຂອງນັກສຶກສາໃນໄລຍະເວລາສັ້ນໆ, ໂດຍສະເພາະການທົດສອບຄວາມຮູ້, ທັກສະທາງຄລີນິກ ແລະ ຄວາມສາມາດໃນການເຊື່ອມໂຍງການສື່ສານກັບຄົນເຈັບຂອງນັກສຶກສາ. ການປະເມີນຜົນທີ່ຍຸຕິທຳຫຼາຍຂຶ້ນ ແມ່ນເປັນໄປໄດ້ບົນພື້ນຖານວິທີການທີ່ມີມາດຕະຖານ. ມີການໃຊ້ຜູ້ກວດສອບຫຼາຍຄົນ ເພື່ອຫຼຸດຜ່ອນຄວາມບໍ່ຍຸຕິທຳໃນຜູ້ປະເມີນໃຫ້ໜ້ອຍທີ່ສຸດ. ເຖິງແມ່ນວ່າຈະມີຜົນປະໂຫຍດເຫຼົ່ານີ້, ແຕ່ກໍໜ້າເສຍດາຍທີ່ການສອບເສັງໂອສຄີມີຄ່າໃຊ້ຈ່າຍສູງຫຼາຍໃນການຝຶກປະຕິບັດ, ເຊິ່ງຮຽກຮ້ອງໃຫ້ມີຊັບພະຍາກອນທີ່ກວ້າງໃຫຍ່ ແລະ ການວາງແຜນປະຕິບັດງານທີ່ດີ. ນອກຈາກນີ້ ຍັງໃຊ້ເວລາດົນໃນການຈັດຕັ້ງກໍລະນີ ແລະ ລາຍການກວດການໃຫ້ຄະແນນ. ແນ່ນອນວ່າຍັງມີຂໍ້ຈຳກັດທາງດ້ານເຕັກນິກອີກດ້ວຍ. ເຖິງຢ່າງໃດກໍຕາມ, ກະລຸນາຮັບຮູ້ເຖິງຂໍ້ດີ ແລະ ຂໍ້ເສຍເຫຼົ່ານີ້ ແລະ ນຳໃຊ້ການສອບເສັງໂອສຄີໃຫ້ໄດ້ຮັບຜົນດີຂຶ້ນ. ຂໍຂອບໃຈ.